ສຳລັບມື້ນີ້ເນາະ ຄູອາລິ ເອີຍ ຄູສາຍຝົນຈະມາຄົ້ນຫານາງແບບຂອງມິສຄາຣິສຕາເນາະ. ແມ່ນໃຜທີ່ວ່າໄດ້ຊະນະໃນການແຄສຄັ້ງນີ້ ຈະໄດ້ເງິນລາງວັນປະມານ 100 ລ້ານເນາະ ຈາກຜູ້ອຸປະຖຳເນາະ. ອ່ະ ບໍ່ເວົ້າຫຼາຍເນາະ ຕອນນີ້ເຮົາຈະເຊີນອອກມາແຕ່ລະຄົນເນາະ ໝາຍເລກເຊິ່ງວ່າຢູ່ໃນມືສາຍຝົນແລ້ວ ຄູສາຍຝົນແລ້ວເນາະ. ອ່ະ ກ່ອນອື່ນໝົດເຮົາຈະເອົາໝາຍເລກ 1 ກ່ອນ ຫຼືວ່າ 41 ເນາະ. 41 ເນາະ ນາງງອງແງງເນາະ ອອກມາເປັນຄົນທຳອິດເນາະ. ອ່ະ ມາເລີຍ ມາເລີຍ. ໂອ້ ງາມ ງາມ ສະບັດຜົມ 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 ໝູນ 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 ໝູນ. ໂອ້ ສຸດຍອດ ສຸດຍອດ. ໂອເຄ ໂອເຄ ມາຢູ່ທາງນີ້ ມາຢູ່ແຈນີ້. ສຳລັບຄົນ ເບິ່ງເອົາເດີ ເບິ່ງເອົາເດີ ແບບນີ້ເລີຍ ແບບນີ້ເລີຍນະ. ສຳລັບຄົນຕໍ່ໄປເນາະ ນາງເຫັນໝີເນາະ. ອອກມາເປັນຄົນທີສອງ ຍ່າງອອກມາເລີຍ. ຍິ້ມ ຢ່າຍິ້ມຫຼາຍ ບໍ່ຕ້ອງຍິ້ມ ແບບເຮັດໜ້າແບບໝັ້ນໃຈ ໝັ້ນໃຈ. ໝູນ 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 ສະບັດຜົມ. ໂອເຄ ໂອ້ ໄດ້ຢູ່ ໄດ້ຢູ່. ໂອເຄ ໄປຢູ່ນີ້. ສຳລັບຄົນຕໍ່ໄປເນາະ ນາງອຸກປຸກເນາະ. ອອກມາເປັນຄົນທີສາມເລີຍ. ໂອ້ໂຫ ແບບນີ້ເລີຍເດີ ນີ້ ນີ້ ຕ້ອງແບບນີ້ ໝັ້ນໜ້າ ແອນເອິກ. ໂອເຄ ສະບັດ ສົມມຸດວ່າມີຜົມໄດ້ສະບັດຜົມ. ໝັ້ນໃຈ ເຊີດ ໝູນ. ໂອເຄເລີຍ ມາຢູ່ທາງນີ້ ສົ້ນສູງໄດ້. ໂອເຄ ຖືວ່າສ່ຳນີ້ໂອເຄເດີ. ສຳລັບຄົນຕໍ່ໄປເນາະ ແມ່ນາງເຫີຍປີເນາະ ນາງເຫີຍປີ. ອອກ ອອກ. ໂອເຄ ໂອເຄ ໝູນ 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 ຍິ້ມ. ໂອເຄ ໄດ້ຢູ່. ໂອເຄ ມາຢູ່ພາກນີ້ກ່ອນເນາະ ມາຢູ່ພາກນີ້ກ່ອນ ຢູ່ພາກນີ້ເດີ ຢູ່ພາກນີ້ ຢູ່ພາກນີ້ ພາກນີ້ຍັງເຕັມແລ້ວ. ຄືບໍ່ໃຫ້ຢູ່ກັບເຂົາຊະ. ສຳລັບຄົນຕໍ່ໄປເນາະ ແມ່ນາງຈິມมี่ເນາະ. ອອກມາເປັນຄົນສຸດທ້າຍ. ເອົາແບບເມື່ອກີ້ນີ້ເດີ. ຍ່າງອອກມາແບບຊື່ໆ ບໍ່ຕ້ອງຄົດ ບໍ່ຕ້ອງລ້ຽວ ລ້ຽວໄປຫາສະແຕກຫຍັງ. ສະບັດຜົມ ກູບອກໃຫ້ມຶງສະບັດຜົມ. ສະບັດຜົມ ຍິ້ມ ບໍ່ຕ້ອງ ຍິ້ມແບບໝັ້ນໃຈ ໝັ້ນໃຈ. ໂອເຄ ໂອ້ ໝູນກ່ອນ ຍິ້ມອີກເທື່ອໜຶ່ງ ແບບ ເປັນແນວໃດ? ໂດຍ ສຳລັບມື້ນີ້ເນາະ ສຳລັບມື້ນີ້ ທຸກຄົນເຮັດໄດ້ດີຫຼາຍເນາະ ໄດ້ເຮັດໄດ້ດີ ດີແຮງເນາະ ບາງຄົນ. ສຳລັບສາມຄົນເນາະ ກຽມຕົວໄປພັກຜ່ອນກ່ອນ ກຽມຕົວໄປພັກຜ່ອນກ່ອນ ເພາະວ່າເຮົາຈະໄດ້ມາສຳພາດຄວາມຮູ້ສຶກຂອງສອງຄົນກ່ອນເນາະວ່າ ໄດ້ລາງວັນແລ້ວເຫລອ? ຂໍອະນຸຍາດສຳພາດເດີ ຂໍອະນຸຍາດສຳພາດສອງຄົນເລີຍ ພ້ອມກັນໂລດ. ຄິດຈັ່ງໃດເນາະ ກັບການມາປະກວດຄັ້ງນີ້ ແບບບໍ່ໄດ້ກຽມຫຍັງມາ ບໍ່ໄດ້ເບິ່ງຫຍັງເລີຍວ່າ ທີ່ວ່າເຮົາປະກາດໄປວ່າສົ້ນສູງບໍ່ ຫຼືວ່ານ້ຳໜັກ ຫຼືວ່າສີຜິວ ຫຼືວ່າແມ່ນຫຍັງ ໃນການເດີນການຍ່າງ ໃນການອັນນັ້ນ ຈະບໍ່ໄດ້ເບິ່ງບໍ່? ບໍ່. ແລະ ເຄີຍເບິ່ງສັດສ່ວນຂອງຕົວເອງບໍ່? ກະດີປານນີ້ເດ. ຮູ້ສຶກໝັ້ນໃຈ ແບບທີ່ວ່າເຂົາເຈົ້າບອກວ່າສ່ວນສູງ ແລ້ວກະນ້ຳໜັກ ໜ້າຕາ ແລ້ວກະຮູບຮ່າງຜິວພັນ ຮູ້ສຶກໝັ້ນໃຈ ຮູ້ສຶກວ່າຕົວເອງຕ້ອງໄດ້ທີໜຶ່ງແນ່ນອນ. ວ້າວ. ຕ້ອງຂໍອະນຸຍາດຄອມເມັນເປັນຄັ້ງສຸດທ້າຍເນາະ. ໄດ້ແລ້ວເຫລອ? ຊຸມເຕ້ຍ ຊຸມປວກ ຊຸມລິງ ກອງປະກວດກູນະ ເຂົາເອົາຄົນທີ່ສູງ. ກ່ອນສູຊິມາປະກວດນະ ສູເຄີຍແທກເບິ່ງສົ້ນສູງສູບໍ່? ສູຮູ້ ສູແທກຈັກເທື່ອ? ສູກໍເບິ່ງແດ່ ຕານາງແບບແຕ່ລະຄົນນະ ເບິ່ງສູໃນໜ້າຕາຄືກົບຄືຂຽດນີ້ ຊຸມເຕ້ຍ ເຕ້ຍ ກູບໍ່ເອົາຄົນເຕ້ຍມາປະກວດ ມາເຮັດຫຍັງສູນັ້ນນະ? ເວົ້າໄປ ເວົ້າໄປ ເວົ້າໄປ. ຈັບມັນ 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 ເຕ້ຍຫຼາຍ ເຕ້ຍຫຼາຍ ເຕ້ຍຫຼາຍ. ເຮັດໃຫ້ເສຍເຫື່ອເສຍແຮງ. ແມ່ນ ສາມຄົນນັ້ນນະ ໜ້າຕາກໍບໍ່ໄດ້ດີກວ່າພວກເຮົາດອກ ໜ້າກໍປວກ ບໍ່ໄດ້ສູ້ເຂົາຈັກໜ້ອຍ. ກໍວ່າແຫຼະ ເບິ່ງໜ້າ ຢ່າໄປຢ້ານມັນ ບໍ່ໄດ້ງາມ. ພວກບໍ່ງາມ ພວກບໍ່ງາມ ເຕ້ຍ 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 ບໍ່ໄດ້ເຕ້ຍ ເຕ້ຍ ບໍ່ໄດ້ເຕ້ຍ ສູ້ນາງສູງເອງ ເຕ້ຍ ເຕ້ຍ ບໍ່ໄດ້ເຕ້ຍ ເຕ້ຍ ໂຕນ້ອຍ ເອີ. ສູງຫັ້ນເກີດມາສູງ ບໍ່ຄວນເກີດມາໂຕນ້ອຍ ບໍ່ໄດ້ເຕ້ຍ ບໍ່ໄດ້ເຕ້ຍ. ເຮີ້ຍ ຈະຫາເລື່ອງ ສູໄປເຮັດຫຍັງມາ ສູຄືສູງຫັ້ນ? ໂອ້ ວ່າແຫຼະ. ໂອ້ຍ ສູໄປມຸດຫົວຢູ່ໄຮ່ປາແດກໄດ້ມາ ນີ້ ແຄລິສຕາ ອາຫານເສີມເພີ່ມຄວາມສູງ ກິນແລ້ວສູງ ກະດູກແຂງແຮງ. ເອົ້າ ມັນແມ່ນອີ່ຫຍັງ? ອີ່ຫຍັງ? ຍັງວ່າອາຫານເສີມເພີ່ມຄວາມສູງ ສູງເຖິງ 2 ຫາ 8 ເຊັນອີກ ອາຍຸ 12 ປີ. ສູງແທ້ຊະບໍ? ແທ້. ບໍ່ເຊື່ອ. ບໍ່ເຊື່ອແລ້ວກໍບໍ່ຕ້ອງນັ້ນ ບອກຊື່ໆ ບອກຊື່ໆ. ສູຂີ້ລັກຕົວະນີ້. ໂອ້ຍ ນະ ໂອ້. ໃຫ້ບອກສູໄປກິນມາກ່ອນ ສູກໍສູງແລ້ວ. ເອົ້າ ຄັນພວກຂ້ອຍບອກພວກເຈົ້ານະ ພວກເຈົ້າກໍສູງ ແລ້ວກໍພວກເຈົ້າກໍຈະໄດ້ເຂົ້າຮອບຕົວະ. ເອີ ເອີ ມັນບໍ່ໄດ້ໂງ່ເດ້ ໜ້ອຍ. ຂີ້ລັກ. ບໍ່ໄດ້ຂີ້ລັກ. ຊິຟ້ອງ ຟ້ອງກອງປະກວດ. ເສຍໃຈນຳເດີ. ປີໜ້າມາໃໝ່ເດີ ປີໜ້າມາໃໝ່ເດີ ບາຍບາຍ. ເສຍໃຈດ້ວຍ. ບາຍບາຍ. ເອົາມາ ບໍ່ ເອົາ ໄປຊື້ເອົາເອງ. ອາຫານເສີມເພີ່ມຄວາມສູງ ແຄລິສຕາ ແມ່ນໃຜຢາກສູງ ຊື້ໄປກິນຊະ ມີຂາຍທົ່ວປະເທດລາວ.